ໃນວັນທີ 17 ມິຖຸນາ 2026 ທີ່ເມືອງຈັນທະບູລີ, ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ແນະນຳການຕິດຕັ້ງນຳໃຊ້ລະບົບໃບເກັບເງິນເອເລັກໂຕນິກ E-Tax Invoice ໃຫ້ບັນດາຫົວໜ່ວຍວິສາຫະກິດພາຍໃນເມືອງ, ໂດຍການເປັນປະທານຂອງທ່ານ ແສງອາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ ແລະ ທ່ານ ສຸລິເດດ ສຸວັນນະຈຸມຄຳ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຕາງໜ້າຈາກກົມສ່ວຍສາອາກອນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, ເມືອງຈັນທະບູລີ, ພ້ອມດ້ວຍຜູ້ຊ່ຽວຊານຈາກອົງການໄຈກາ ປະຈຳກົມສ່ວຍສາອາກອນ ແລະ ບັນດາວິສາຫະກິດພາຍໃນເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ແສງອາທິດ ພິມເມືອງ ໃຫ້ຮູ້ວ່າ ການຜັນຂະຫຍາຍລະບົບຄຸ້ມຄອງໃບເກັບເງິນແບບເອເລັກໂຕນິກຄັ້ງນີ້ ເພື່ອຫັນການຄຸ້ມຄອງການເກັບລາຍຮັບອາກອນເຂົ້າສູ່ລະບົບທັນສະໄໝ ແລະ ລວມສູນ, ເຊິ່ງກະຊວງການເງິນໄດ້ເຮັດທົດລອງສຳເລັດຢູ່ເມືອງວັງວຽງ ແຂວງວຽງຈັນ ແລະ ນະຄອນຫຼວງພະບາງ ໃນທ້າຍປີ 2025 ທີ່ຜ່ານມາ, ເຊິ່ງສາມາດຊ່ວຍໃຫ້ການເກັບອາກອນມູນຄ່າເພີ່ມ ເພີ່ມຂຶ້ນຢ່າງຈະແຈ້ງ. ການຫັນເຂົ້າສູ່ລະບົບ E-Tax Invoice ແມ່ນການຜັນຂະຫຍາຍກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ເພື່ອແກ້ໄຂບັນຫາຄົງຄ້າງໃນໄລຍະຜ່ານມາ ທີ່ການຈັດເກັບລາຍຮັບຮົ່ວໄຫຼ, ວິສາຫະກິດສ່ວນໃຫຍ່ຍັງຢູ່ນອກລະບົບ ແລະ ຂາດການຕິດຕາມຢ່າງແທດເຖິງ. ປັດຈຸບັນ, ມີຫົວໜ່ວຍທຸລະກິດທີ່ເຊື່ອມຕໍ່ຂໍ້ມູນໃບເກັບເງິນກັບລະບົບ TaxRIS ພຽງແຕ່ 891 ຫົວໜ່ວຍ ຈາກທັງໝົດ 7,000 ກວ່າຫົວໜ່ວຍໃນລະບົບ TaxRIS ຫຼື ຄິດເປັນ 11.44% ເທົ່ານັ້ນ. ການເຜີຍແຜ່ແນະນຳຄັ້ງນີ້, ທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ ໄດ້ໃຫ້ຮູ້ເຖິງສິດ ແລະ ໜ້າທີ່ຂອງຜູ້ຢູ່ໃນລະບົບອາກອນມູນຄ່າເພີ່ມ, ພ້ອມທັງແນະນຳໃບເກັບເງິນແບບເອເລັກໂຕນິກ. ພ້ອມດຽວກັນນັ້ນ, ບໍລິສັດຜູ້ພັດທະນາໄດ້ແນະນຳວິທີໃຊ້ລະບົບໃບເກັບເງິນເອເລັກໂຕນິກ, ເຊິ່ງລະບົບ E-Tax Invoice ຈະຊ່ວຍຄຸ້ມຄອງ ແລະ ຕິດຕາມທຸລະກຳການຊື້ຂາຍແບບ Real-time, ຂະຫຍາຍຫົວໜ່ວຍທຸລະກິດເຂົ້ານຳໃຊ້ລະບົບໃຫ້ໄດ້ 100%, ຫຼຸດຜ່ອນການເຊື່ອງອຳພັນທະອາກອນ ແລະ ສ້າງຄວາມໂປ່ງໃສ, ຫຼຸດຜ່ອນຂັ້ນຕອນ ແລະ ເວລາໃນການກວດກາແຈ້ງອາກອນ, ໂດຍສະເພາະການສົ່ງເງິນຄືນອາກອນມູນຄ່າເພີ່ມ.